ຊ່ວງນີ້ການເທຣດໃນຕະຫຼາດຄ່ອນຂ້າງວ່າຍາກເນາະ, ຂ້ອຍເສຍເງິນຫຼາຍໃນຊ່ວງຫຼັງໆເນາະ. ສະນັ້ນເຮົາກັບມາວາງແຜນໃໝ່, ເຊິ່ງມື້ນີ້ຂ້ອຍມີແຜນໃນການເທຣດທີ່ຈະມາແຊກັບທຸກຄົນໃນມື້ນີ້ເນາະ. ຄືຂ້ອຍຕັ້ງໃຈຈະປັ້ນພອດ 500 ປາຍ ຫຼືປະມານ 10 ລ້ານ ໃນຮອບນີ້ລົງທຶນ 10 ລ້ານເນາະ, ໃຫ້ມັນໂຕຂຶ້ນມາຈັກ 2000 ເນາະ. ຖາມວ່າເປັນໄປໄດ້ບໍ່? ເປັນໄປໄດ້ເນາະ. ຂ້ອຍເຊື່ອວ່າຫຼາຍໆຄົນເຄີຍເທຣດ 10 ດອນໄປສູ່ 100 ດອນໄດ້, ອັນນັ້ນມັນໂຕໄປ 1000% ແລ້ວເນາະ. ແຕ່ວ່າການເຮົາຈະເອົາ 100% ຈາກການລົງທຶນໃນໄລຍະສັ້ນເນີ້ຍ ກໍເປັນອີກໜຶ່ງໂອກາດທີ່ຄິດວ່າມີໂອກາດເຮັດໄດ້ຫຼາຍເນາະທຸກຄົນເນາະ. ສະນັ້ນເຮົາຈະມາໃຊ້ສອງເທັກນິຄໍທີ່ດີທີ່ສຸດໃນການເທຣດໃນປັດຈຸບັນນີ້ ກໍຄື Moving Average ຄູ່ກັບບໍລິເວນທີ່ເປັນແນວຮັບຕ້ານ. ແຜນຂອງຂ້ອຍຄືຂ້ອຍຈະບໍລິຫານເງິນ 500 ນີ້ໃຫ້ໄດ້ປະມານສາມຫາສີ່ອໍເດີ. ຕໍ່ມາເຮົາຈະຫາຈັງຫວະເຂົ້າຈຸດທີ່ເປັນຈຸດເຂົ້າແທ້ໆ, ເຮົາຈະບໍ່ເຂົ້າແບບມົ້ວສຸມເນາະ. ແລ້ວກະການບໍລິຫານເງິນທີ່ດີ, ການຕັດສິນໃຈທີ່ດີເນາະ ແລະ ບວກໄລຍະຍາວເນາະ. ໃນ EP ນີ້ອາດຈະເກັບ 100% ແຕ່ວ່າໃນ EP ຖັດໄປ EP ຖັດໄປ ດຽວມາຕິດຕາມກັນເນາະ. ມາ ດຽວມາວາງແຜນໃນການເທຣດນຳກັນເລີຍ. ພອດຂອງຂ້ອຍແມ່ນ 576 ດອນເນາະທຸກຄົນເນາະ. ໂອເຄ ດຽວເຮົາມາເລີ່ມວາງແຜນໃນການເທຣດໄມ້ແລກເນາະທຸກຄົນເນາະ. ໄມ້ແລກການເຂົ້າອໍເດີນີ້ ບໍລິເວນນີ້ນີ້ຖືວ່າເປັນບໍລິເວນທີ່ວ່າເປັນແນວຕ້ານໃນອະດີດເນາະ. ມາ ຈຸດນີ້ບໍ່ສາມາດຜ່ານລາຄາໄປໄດ້, ສະນັ້ນໃນອໍເດີນີ້ແມ່ນເຮົາຈະຂາຍລົງມາເນາະ. ໄມ້ແລກເຮົາຈະຂາຍລົງມາ. ຕົວນີ້ຕົງຄອນເຊັບເດີ, ຕະຫຼາດຕິດບໍລິເວນທີ່ເປັນແນວຕ້ານເນາະ. ສະນັ້ນການເທຣດເຮົາຕ້ອງເບິ່ງຈຸດທີ່ເຮົາຮູ້ສຶກວ່າວິເຄາະແລ້ວເຮົາໝັ້ນໃຈ, ເຮົາສາມາດທີ່ຈະກາລັນຕີໄດ້ວ່າຈຸດນັ້ນສາມາດທີ່ຈະທຳກຳໄລໄດ້, ເຮົາຈຶ່ງເຂົ້າເດີທຸກຄົນເດີ. ບາງຄັ້ງຕະຫຼາດມັນສະວິງເນາະ, ໂອ້ ຕະຫຼາດສະວິງແຮງທຸກຄົນ, ຕາມຖານແນວຕ້ານແລ້ວບໍ່ຢູ່ເນາະ, ຂຶ້ນໄປຕໍ່. ແຕ່ວ່າໂອກາດເຮົາຍັງອີກສອງໄມ້ສາມໄມ້ເນາະ, ໄມ້ທີສອງຕ້ອງຄູນໄປຫຼາຍ. ດຽວເບິ່ງກັນວ່າຈະລົງບໍ່, ຂຶ້ນຍາວເນາະ. ແລ້ວກໍມາໃສ່ Moving Average ໃນການເຂົ້າເນາະ. ເອົາເສັ້ນ Moving Average ຊີ້ຂຶ້ນເນາະ, ແຕ່ວ່າຕະຫຼາດຕິດຖານແນວຕ້ານ, ແຕ່ວ່າດ້ານເທິງນີ້ກໍແນວຕ້ານອີກຈຸດໜຶ່ງເນາະ. ມາ ດຽວເຮົາມາເຂົ້າໃນໄມ້ນີ້ກັນ. ໂອເຄ ອໍເດີນີ້ ຖ້າວ່າຕາມຖານແນວຕ້ານແລ້ວ ຢູ່ບໍລິເວນນີ້ ແລ້ວຕັດເສັ້ນ Moving ລົງມາ, ເສັ້ນ Moving ເລີ່ມອວຍທາງເນາະ, ເຮົາຈະເຊລລົງມາ. ສຳລັບອໍເດີນີ້ ເຮົາຈະເຊລລົງມາເລີຍເນາະ. ການຕັດສິນໃຈທີ່ເຮົາເຂົ້າເຊລໃນໄມ້ນີ້ ໜຶ່ງຄືຕິດຖານແນວຕ້ານເນາະ. ຂ້ອຍຈະເທຣດພອດຊິງໜ້ອຍໜຶ່ງເດີ, ອາດຈະບໍ່ໄດ້ບໍລິຫານເງິນແບບລະອຽດ, ແຕ່ວ່າພະຍາຍາມເຮັດໃຫ້ພອດເຮົາໂຕຂຶ້ນ 100% ໃຫ້ມັນໄວທີ່ສຸດເນາະ. ເພາະວ່າໄມ້ໃດທີ່ໝັ້ນໃຈ ເຮົາກໍຈະເຂົ້າໄມ້ຄ່ອນຂ້າງວ່າໃຫຍ່ເລີຍເນາະ. ແລ້ວແທ່ງທຽນແດງຕັດເສັ້ນ Moving ລົງມາ, ສັງເກດເສັ້ນ Moving Average ເລີ່ມຊີ້ລົງມາດ້ານລຸ່ມເນາະ. ສະແດງວ່າຕະຫຼາດເລີ່ມມີແຮງຂາຍເຂົ້າມາຫຼາຍ. ເຮົາຂາຍຕາມໃນອໍເດີນີ້ ມີໂອກາດທີ່ຈະວິນສູງເນາະທຸກຄົນເນາະ. ດຽວເບິ່ງວ່າຈະໄປໄດ້ບໍ່ເນາະ. ໂອເຄເນາະ, ວິນມາ. ດຽວເຮົາຈະປັບເງິນເນາະທຸກຄົນເນາະ, ປັບເງິນໄປເບົາໆເດີ 118 ໂດລາເນາະ. ເຊິ່ງຄອນເຊັບນີ້ ຕະຫຼາດພະຍາຍາມຈະດຶງລາຄາລົງມາເດີ, ແຕ່ວ່າແຮງຊື້ເຂົ້າມາແຊກໜ້ອຍດຽວເນາະ, ເຮົາຈະຂາຍອີກຮອບໜຶ່ງ, ເຮົາຈະຂາຍອີກຮອບໜຶ່ງເນາະ, ຂາຍອີກຮອບໜຶ່ງ. ເພາະວ່າຫຍັງເຮົາຈຶ່ງຂາຍລົງມາຕໍ່ອີກ? ເພາະວ່າແຮງຂາຍກົດລາຄາຈາກດ້ານເທິງລົງມາດ້ານລຸ່ມເນາະ. ແທ່ງຂຽວເນີ້ຍເຂົ້າມາພັກໂຕກໍຈິງ, ສະນັ້ນຕະຫຼາດມີໂອກາດທີ່ຈະລ່ວງລົງມາຕໍ່ໄດ້ອີກໜຶ່ງຈຸດເນາະ. ເບິ່ງຈາກເສັ້ນອິນດິເຄເຕີຂອງເຮົາ ຊີ້ລົງມາດ້ານລຸ່ມເນາະ, ກໍຍັງມີໂອກາດເປັນໄປໄດ້ທີ່ວ່າຕະຫຼາດຈະລົງມາເປັນແດງຕໍ່. ສະນັ້ນແມ່ນເລືອກທີ່ຈະເຊລອີກຮອບໜຶ່ງເນາະ. ອາດຈະໃຊ້ໄລຍະເວລາປະມານສອງມື້ສາມມື້ ເພື່ອທີ່ຈະໄປເຖິງ 2000 3000 ໂດລາໄດ້ເນາະທຸກຄົນເນາະ, ເພາະວ່າພອດເຮົາບໍ່ໄດ້ໃຊ້ພອດໃຫຍ່ເນາະ ໃນການປັ້ນໃນຮອບນີ້. ດຽວເບິ່ງກັນວ່າຈະລົງມາໄດ້ບໍ່. ໂອ້ ນິ່ງເລີຍ ນິ່ງເລີຍເນາະ, ນິ່ງເລີຍ, ພາດໄປ. ກີ້ເຂົ້າໄປບໍ່ວິນເນາະ, ດຽວໄປປັບເງິນເນາະ. ຄອນເຊັບຂອງຕະຫຼາດໃນ ນະ ປັດຈຸບັນນີ້ລົງມາແລ້ວຫຍໍ້ໄສ້ຂຶ້ນ. ໂອເຄ ຂຶ້ນມາດ້ານເທິງນີ້ ປະມານນີ້ ເຮົາຈະຂາຍລົງອີກຮອບໜຶ່ງເນາະທຸກຄົນເນາະ, ເຮົາຈະຂາຍລົງອີກຮອບໜຶ່ງເດີ. ຖາມວ່າເປັນຫຍັງເຮົາຈຶ່ງຂາຍລົງມາເນາະ, ທັງໆທີ່ເສັ້ນ Moving Average ມັນກໍຊີ້ຂຶ້ນດ້ານເທິງເນາະ, ເພາະວ່າສາມແທ່ງຂຽວນີ້ເຂົ້າມານີ້ ຂ້ອຍຍັງມອງວ່າຕະຫຼາດເປັນຈຸດພັກໂຕຢູ່, ເພາະວ່າຕະຫຼາດສາກະຕຳຖານແນວຕ້ານໃຫຍ່ດ້ານເທິງເນາະ, ຕະຫຼາດສາກະຕິດຖານແນວຕ້ານໃຫຍ່ດ້ານເທິງ. ສະນັ້ນໂອກາດທີ່ມັນຈະລົງມາເປັນແດງຍັງມີຫຼາຍກວ່າ, ຄົນຈະເທຂາຍລົງມາຫຼາຍກ່ອນຊື້ແນ່ນອນເນາະ, ກໍເລີຍເລືອກທີ່ຈະເຊວລົງມາຕໍ່ອີກລອບໜຶ່ງ. ອັນນີ້ເປັນການມອງວ່າຈິດຕະວິທະຍາຂອງຕະຫຼາດກໍຄື ມື້ໃດກໍຕາມທີ່ຄົນພະຍາຍາມເຂົ້າຊື້ໃນໄລຍະເວລາໃກ້ໆ, ຄົນ ຫຼືວ່າຖານໃຫຍ່ໆມັນຍັງຢູ່, ຄົນເທຂາຍຈາກດ້ານເທິງຢູ່, ສະນັ້ນຕະຫຼາດຍັງມີສິດທີ່ຈະຂາຍຕໍ່ໄດ້ອີກເນາະ. ປັດຈຸບັນນີ້ຕິດຖານແນວຕ້ານອີກລອບໜຶ່ງ, ການມອງວ່າການທີ່ເຮົາຈະເຂົ້າອໍເດີນີ້ ເຮົາຄວນທີ່ຈະຂາຍອີກລອບໜຶ່ງເນາະ. ໂອເຄ ເຮົາຊິເຂົ້າໄປ 138 ເນາະ. ອັນນີ້ຂາຍມາອີກລອບໜຶ່ງ ພໍດີຕິດຖານແນວຕ້ານດ້ານເທິງ. ຕະຫຼາດປັດຈຸບັນນີ້ຢູ່ໃນໂຊນຂອງໄຊເວເດີ້ ຢູ່ໃນໂຊນຂອງໄຊເວເນາະ. ຊ່ວງຫຼັງໆຂ້ອຍເທຣດເຊຍເງິນຫຼາຍໃດ໋ເນາະ, ຂ້ອຍເລີຍບໍ່ໄດ້ເຮັດຄລິບລົງມາ ເພາະວ່າຄາວຽກແດ່ເນາະ ແລ້ວກະເທຣດກະຮູ້ສຶກວ່າມັນບໍ່ມີເທັກນິຄໍທີ່ເຕັມທີ່ກັບມັນເນາະ, ຕະຫຼາດມັນສະວິງແຮງ ກໍເລີຍວ່າ ໂອເຄ ເຮົາກັບມາວາງແຜນໃໝ່ໃນການເທຣດເນາະ. ລົງໄດ້ບໍ່? ໂອ້ ບໍ່ຍອມລົງ. ໂອເຄ ບໍ່ຍອມລົງ ບໍ່ເປັນຫຍັງ. ເມື່ອກີ້ເຂົ້າໄປ 138 ເນາະ, ມື້ນີ້ເຂົ້າໄປຕ້ອງໄປ 266.70 280 ຊະ ເພາະວ່າພອດເຮົາເລີ່ມໂຕຂຶ້ນມາແລ້ວ. ໂອເຄ ຕະຫຼາດເລີ່ມຫ່າງຈາກເສັ້ນ Moving Average ເນາະ. ຖານແນວຕ້ານໃນອະດີດຍັງເປັນຈຸດນີ້ເນາະ, ຂາຍອີກລອບໜຶ່ງ ຂາຍອີກລອບໜຶ່ງ. ຖາມວ່າມີໂອກາດທີ່ຈະຂຶ້ນໄປຕໍ່ບໍ່? ມີຢູ່ໃດ໋, ແຕ່ວ່າເນື່ອງຈາກແທ່ງທຽນຂຽວມັນຢອງຫ່າງຈາກເສັ້ນ Moving Average ຫຼາຍເນາະ, ສະນັ້ນຕະຫຼາດມີໂອກາດທີ່ຈະກັບໂຕ ຫຼືວ່າພັກລົງມາເປັນແດງ ມີສູງຢູ່ເນາະ. ແຕ່ທັງນີ້ທັງນັ້ນກໍບໍ່ສະເໝີໄປວ່າໃນເມື່ອທີ່ອອກຫ່າງແລ້ວຈະກາຍເປັນແດງເລີຍເນາະ. ແຕ່ວ່າທຸກໆຄັ້ງທີ່ຂ້ອຍເຫັນມັນອອກຫ່າງເນາະ ມັນມີໂອກາດ ໃຊ້ວ່າມີໂອກາດສູງທີ່ຈະລົງມາຕໍ່ເນາະ. ປັບເງິນອີກໄມ້ໜຶ່ງສຸດທ້າຍ, ໄມ້ນີ້ໄດ້ 100% ລະ ເອົາຮອດ 1000 ໂດລາລະພໍຊະ. ດຽວ EP ຖັດໄປເຮົາມາປັ່ນຕໍ່ເນາະ. ໂອເຄ ອໍເດີນີ້ ລາຄາຂຶ້ນສູງ ຢອງສູງ ເຊວອີກລອບໜຶ່ງເນາະ, ເຊວອີກລອບໜຶ່ງກ່ອນ ເພາະວ່າຖ້າວ່າທຽບໃສ່ລາຄາດ້ານເທິງນີ້ ຄົນຍັງຂາຍຫຼາຍຢູ່ເນາະ, ຕະຫຼາດມັນຍັງຫ່າງຈາກເສັ້ນຢູ່ ກໍເລີຍວ່າເລືອກທີ່ຈະຂາຍລົງມາອີກລອບໜຶ່ງກ່ອນເນາະ. ຖ້າວ່າເສັ້ນ Moving Average ມັນຊີ້ຂຶ້ນເທິງບໍ່? ກະຊີ້ຂຶ້ນໄປຢູ່ເນາະ, ແຕ່ວ່າດ້ານເທິງກໍຄືຖານແນວຕ້ານນັ້ນແຫຼະ ກໍເລີຍເລືອກທີ່ຈະເຊວລົງມາອີກລອບໜຶ່ງເນາະ. ດຽວເບິ່ງວ່າຈະລົງໄດ້ບໍ່ເນາະ, ຖ້າວ່າລົງບໍ່ໄດ້ນີ້ ທຸກຄົນເບິ່ງເປັນກໍລະນີສຶກສາເນາະ, ບໍ່ຄວນເຂົ້າໃນຈຸດແບບນີ້ເນາະ, ເຫັນບໍ່? ບໍ່ຄວນເຂົ້າໃນຈຸດແບບນີ້ເນາະ. ໂອເຄ ຕະຫຼາດມັນພະຍາຍາມສ້າງຖານແນວຕ້ານໃໝ່ ປັບ ເມື່ອກີ້ເຮົາໄປ 133 ນະ ມັນຕ້ອງໄປ 280. ຕະຫຼາດພະຍາຍາມຈະດັນລາຄາຂຶ້ນໄປຕໍ່ເນາະ. ສະນັ້ນແບບນີ້ເຮົາກໍຕາມບາຍເລີຍເນາະ, ຕາມຊື້ເລີຍເດີ. ເພາະວ່າຫຍັງ? ເພາະວ່າຫຼຸດຖານແນວຕ້ານຂຶ້ນໄປແລ້ວ ແລ້ວກະແນວໂນ້ມຍັງເປັນຂາຂຶ້ນຢູ່ເນາະ, ສະນັ້ນຕະຫຼາດມີໂອກາດທີ່ຈະດັນລາຄາຂຶ້ນໄປຕໍ່ເນາະ, ມີໂອກາດໄປຕໍ່ໄດ້ອີກເນາະ. ຈະບອກວ່າຈຸດນີ້ເປັນຈຸດພັກໂຕຂອງມັນ. ຖ້າວ່າທຽບໃສ່ເສັ້ນ Moving ກໍບໍ່ໄດ້ຫ່າງຫຼາຍເນາະ, ດຽວເບິ່ງກັນວ່າຈະຂຶ້ນໄດ້ບໍ່. ແຮງຊື້ພະຍາຍາມເຂົ້າມາຫຼາຍຢູ່ເນາະ, ເຂົ້າມາຫຼາຍຢູ່. ເບິ່ງດູຂຶ້ນໄດ້ບໍ່? ຍາວໆໄດ້ບໍ່? ເອົ້າ ລົງມາຊ້ຳ, ພາດໄປເນາະ 200 ປາຍ 270. ມາ ຈັດໄປເລີຍ, ແຕກກະຢ່າມັນພອດນີ້. ດຽວເບິ່ງກ່ອນ, ແຕກກະຢ່າມັນ. ໂອເຄ ມາ ຈັດເລີຍແມ່ນີ້. ບາຍຕໍ່ອີກລອບໜຶ່ງ. ເປັນຫຍັງເຮົາຈຶ່ງບາຍຕໍ່ອີກເນາະ? ໂອເຄ ລົງມາຄຸມກັບຖານໄດ້ພໍດີເນາະ. ແທ່ງທຽນແດງລົງມາຄຸມກັບບໍລິເວນທີ່ເປັນດ້ານເນີ້ຍ ແລ້ວລົງມາໃກ້ກັບເສັ້ນ Moving Average. ສັງເກດເບິ່ງເສັ້ນ Moving Average ເນາະ, ເພາະວ່າຕະຫຼາດພະຍາຍາມຈະຂຶ້ນໄປຕໍ່ໄດ້ອີກເນາະ. ກໍເລີຍວ່າບາຍຂຶ້ນຮອບນີ້ເນາະ. ອໍອິນແລ້ວທຸກຄົນ ພອດເກືອບແຕກເລີຍນີ້. ອ້າວ ດຽວໆ ຣີເຟຣຊກ່ອນ ເງິນບໍ່ຂຶ້ນ. ໄດ້ຢູ່ ໄດ້ຢູ່ ເນື່ອງຈາກຊ້າໜ້ອຍໜຶ່ງເນາະ. ໂອເຄ ຖືວ່າ EP ນີ້ມາໄດ້ 1000 ໂດລາແລ້ວ. ດຽວຝາກທຸກຄົນຕິດຕາມໃນ EP ຖັດໄປເນາະ ວ່າພອດປັດຈຸບັນນີ້ມາສູ່ 1000 ໂດລາແລ້ວ ຈາກພອດ 500 ເຮົາຈະໂຕໄປສູ່ 2000 ໄດ້ບໍ່ເນາະ. ການເທຣດປັດຈຸບັນນີ້ຄ່ອນຂ້າງຍາກເດີ້ທຸກຄົນເດີ້. ສະນັ້ນການເທຣດເຮົາຕ້ອງໃຈເຢັນ ບໍລິຫານເງິນໃຫ້ມັນໄດ້ເນາະ ຮຽນຮູ້ກ່ອນລົງທຶນ ສຳລັບໃຜທີ່ຢາກຈະສຶກສາໃນເລື່ອງຂອງການເທຣດເນາະ. ໂອເຄ ປະມານນີ້ກ່ອນສຳລັບມື້ນີ້. ດຽວ EP ຖັດໄປເຮົາມາປັ່ນພອດ 1000 ໂດລາຕໍ່ ວ່າຈະໂຕໄປໄດ້ອີກບໍ່ເນາະ.